ສະບາຍດີ, ມື້ນີ້ຈະມາເລົ່າເຖິງຫ້າມະຫາເສດຖີທີ່ລ່ຳລວຍທີ່ສຸດໃນປະເທດໄທ ປະຈຳປີ 2024 ນີ້. ກໍຄືທີ່ຮູ້ກັນແລ້ວວ່າປັດຈຸບັນ ປະເທດໄທແມ່ນປະເທດທີ່ມີເສດຖະກິດສັງຄົມທີ່ຂະຫຍາຍຕົວຢ່າງກ້າວກະໂດດ ແລະ ຕິດຢູ່ໃນປະເທດຕົ້ນໆໃນອາຊີທີ່ມີສິນຄ້າສົ່ງອອກນອກປະເທດຫຼາຍລາຍການ, ເສດຖະກິດເຂັ້ມແຂງ ແລະ ມີແຮງງານຫຼາຍໆປະເທດກໍຫຼັ່ງໄຫຼເຂົ້າມາຊອກຫາວຽກເຮັດງານທຳຢູ່ທີ່ປະເທດໄທ. ໃນມື້ນີ້ເຮົາຈະມາເວົ້າເຖິງຫ້າມະຫາເສດຖີທີ່ລ່ຳລວຍທີ່ສຸດໃນປີ 2024 ນີ້ ຈະມີໃຜແດ່, ມາເບິ່ງກັນໄປພ້ອມໆກັນເລີຍ. ຫ້າ ທ່ານ ສາລາ ລັດຕະນະວະດີ ມີຊັບສິນທັງໝົດໃນຄັ້ງວັນທີ 7 ເດືອນ 2 ປີ 2024 ທັງໝົດໂດຍປະມານ 9.2 ຕື້ໂດລາສະຫະລັດ. ທ່ານ ສາລາ ລັດຕະນະວະດີ ເປັນ CEO ຂອງບໍລິສັດພັດທະນາພະລັງງານ, ໜຶ່ງໃນຜູ້ຜະລິດພະລັງງານໄຟຟ້າທີ່ໃຫຍ່ທີ່ສຸດຂອງປະເທດໄທ. ແຫຼ່ງຄວາມຮັ່ງມີຂອງທ່ານ ສາລາ ລັດຕະນະວະດີ ກ່ຽວກັບພະລັງງານ. ທີ່ຢູ່ອາໄສບາງກອກ, ປະເທດໄທ. ສີ່ ຄອບຄົວຈິລາທິວັດ ມີຊັບສິນທັງໝົດໃນຄັ້ງວັນທີ 7 ເດືອນ 2 ປີ 2024 ທັງໝົດໂດຍປະມານ 9.9 ຕື້ໂດລາສະຫະລັດ. ຄອບຄົວຂອງຈິລາທິວັດຄວບຄຸມກຸ່ມເຊັນທຣັນ ເຊິ່ງເປັນຜູ້ພັດທະນາສູນການຄ້າທີ່ໃຫຍ່ທີ່ສຸດຂອງປະເທດໃນດ້ານການເຊົ່າສຸດທິ. ກຸ່ມດັ່ງກ່າວນຳໂດຍ ທອນ ຈິລາທິວັດ ຫຼານຊາຍຂອງຜູ້ກໍ່ຕັ້ງກຸ່ມ ທຽນ ສິນທິວັດ. ແຫຼ່ງຄວາມຮັ່ງມີຂອງຄອບຄົວຂອງຈິລາທິວັດກ່ຽວກັບການຂາຍ, ຂາຍຍ່ອຍ, ສົ່ງອອກ. ທີ່ຢູ່ອາໄສບາງກອກ, ປະເທດໄທ. ສາມ ທ່ານ ຈະເລີນ ສິລິວັດທະນາພັກດີ ມີຊັບສິນທັງໝົດໃນຄັ້ງວັນທີ 7 ເດືອນ 2 ປີ 2024 ທັງໝົດໂດຍປະມານ 10 ຕື້ໂດລາສະຫະລັດ. ທ່ານ ຈະເລີນ ສິລິປະພັນພັກດີ ຄວບຄຸມເບຍໄທ, ຜູ້ຜະລິດ ແລະ ຈັດຈຳໜ່າຍນ້ຳດື່ມໃຫຍ່ທີ່ສຸດຂອງໄທໂດຍລາຍຮັບ, ເປັນທີ່ຮູ້ຈັກຍ້ອນເບຍຊ້າງ. ຊັບສິນໃຫຍ່ອື່ນໆລວມມີເຄື່ອງດື່ມສິງກະໂປ ແລະ ຊັບສິນຍັກໃຫຍ່ຕົ້ນໆຂອງໄທ. ແຫຼ່ງຄວາມຮັ່ງມີຂອງທ່ານ ຈະເລີນ ສິລິວັດທະນາພັກດີ ກ່ຽວກັບເຄື່ອງດື່ມ, ອະສັງຫາລິມະຊັບ, ທຸລະກິດອື່ນໆທີ່ເຮັດດ້ວຍຕົນເອງ. ທີ່ຢູ່ອາໄສບາງກອກ, ປະເທດໄທ. ສອງ ທ່ານ ຈາລາວັນ ອ້າຍນ້ອງ ມີຊັບສິນທັງໝົດໃນຄັ້ງວັນທີ 7 ເດືອນ 2 ປີ 2024 ທັງໝົດໂດຍປະມານ 29 ຕື້ໂດລາສະຫະລັດ. ອ້າຍເອື້ອຍນ້ອງສາມຄົນ ແລະ ຄອບຄົວຂອງນ້ອງຊາຍ ມອນທຣີ ໄດ້ດຶງເອົາຄວາມຮັ່ງມີຂອງເຂົາເຈົ້າມາຈາກກຸ່ມບໍລິສັດຈະເລີນພອນພັນ ເຊິ່ງເປັນໜຶ່ງໃນຜູ້ຜະລິດອາຫານສັດ ແລະ ສັດລ້ຽງລາຍໃຫຍ່ທີ່ສຸດໃນໂລກ. ແຫຼ່ງຄວາມຮັ່ງມີຂອງທ່ານ ຈາລາວັນ ມີຄວາມຫຼາກຫຼາຍ. ທີ່ຢູ່ອາໄສບາງກອກ, ປະເທດໄທ. ໜຶ່ງ ທ່ານ ຈະເລີນສຸກ ໂຍວິຈິດ ແລະ ຄອບຄົວ ມີຊັບສິນທັງໝົດໃນຄັ້ງວັນທີ 7 ເດືອນ 2 ປີ 2024 ທັງໝົດໂດຍປະມານ 36 ຕື້ໂດລາສະຫະລັດ. ທ່ານ ຈະເລີນສຸກ ໂຍວິຈິດ ເປັນຫົວໜ້າກຸ່ມທີ່ກວ້າງໃຫຍ່ໄພສານ ທີ່ຮ່ວມເປັນເຈົ້າຂອງເຣດບູ ເຄື່ອງດື່ມໃຫ້ພະລັງງານທີ່ມີຊື່ສຽງ, ເຊິ່ງຂາຍໄດ້ຫຼາຍກວ່າ 12 ຕື້ກະປ໋ອງໃນທົ່ວໂລກ. ແຫຼ່ງຄວາມຮັ່ງມີຂອງທ່ານ ຈະເລີນສຸກ ໂຍວິຈິດ ກ່ຽວກັບເຄື່ອງດື່ມໃຫ້ພະລັງງານ. ທີ່ຢູ່ອາໄສບາງກອກ, ປະເທດໄທ. ສຸດທ້າຍນີ້ ການບອກເລົ່ານຳສະເໜີ ຫາກມີຄຳເວົ້າໃດບໍ່ລະອຽດຄົບຖ້ວນ, ຂາດຕົກບົກຜ່ອງໃດ, ກໍຂໍອະໄພມາ ນະ ທີ່ນີ້ດ້ວຍ. ຂໍຂອບໃຈ.